ະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການສະບັບເລກທີ 4127/ຍທຂນວ ລົງວັນທີ 3 ມິຖຸນາ 2025 ແຈ້ງມາຍັງຜູ້ປະກອບການຂຸດດິນ ແລະ ຖົມດິນ ທີ່ເຄື່ອນໄຫວຢູ່ໃນຂອບເຂດນະຄອນຫຼວງວຽງຈັນຊາບ ແລະ ປະຕິບັດຄື ໜຶ່ງ ໃຫ້ຢຸດເຊົາຊົ່ວຄາວການຂຸດດິນ ແລະ ຖົມດິນໃນຂອບເຂດນະຄອນຫຼວງວຽງຈັນ ນັບແຕ່ວັນທີ 30 ມິຖຸນາ ຫາວັນທີ 31 ຕຸລາ 2025. ສອງ ເພື່ອໃຫ້ຖະໜົນຫົນທາງສະອາດງາມຕາ, ຮັບປະກັນບໍ່ໃຫ້ເສັ້ນທາງເປິເປື້ອນ ແລະ ເສຍຫາຍ, ໃຫ້ຕົວເມືອງເປັນລະບຽບຮຽບຮ້ອຍ, ຫຼຸດຜ່ອນຜົນກະທົບທາງດ້ານສິ່ງແວດລ້ອມທຳມະຊາດ ແລະ ສັງຄົມໃນຊ່ວງລະດູຝົນ. ສາມ ໃນກໍລະນີເປັນໂຄງການບຸລິມະສິດຮີບດ່ວນຂອງລັດຖະບານ, ເຈົ້າຂອງໂຄງການ ຫຼື ຜູ້ປະກອບການ ຕ້ອງໄດ້ປະກອບສ່ວນປະສານຫາພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ເພື່ອຄົ້ນຄວ້າພິຈາລະນາຕາມລະບຽບການ. ສີ່ ໃນກໍລະນີຫາກມີການລະເມີດແຈ້ງການສະບັບນີ້, ເຈົ້າຂອງໂຄງການ ຫຼື ຜູ້ປະກອບການ ຈະໄດ້ຖືກປັບໃໝ, ທົດແທນຄ່າເສຍຫາຍ ແລະ ດຳເນີນຕາມກົດໝາຍຢ່າງເດັດຂາດ.